ກ້ມືກັນມາກອບກູ້ທຸກຄົນ. ໃນງົບສີ່ຫຼຽນເນາະ ຮອບນີ້ເນາະ ສີ່ຫຼຽນ ເອີ້ນວ່າຂ້ອຍກັບລີດເດີຕຸດຊີ ຫຼືວ່າລີດເດີຄິມມອງຮີເນາະ ຊິມາເທຣດ ຊິມາປ່ຽນ ດຽວວິເຄາະທຸກຄົນ. ເນັ້ນຫຼັກໆເນາະ ກະແນວວ່າແຫຼະ ໃຫ້ເຂົ້າມາເບິ່ງເນາະ ເພາະວ່າບໍ່ມີເລື່ອງກາຣັນຕີໄດ້ເນາະ ວ່າຈຸຂ້ອຍເທຣດ ຈຸຂ້ອຍຊິບວກທຸກຮອບເນາະ. ບາງຮອບກະອາດຊິບວກ ບາງຮອບກະອາດຊິຂາດທຶນ. ແຕ່ວ່າເມື່ອກີ້ນີ້ ເມື່ອກີ້ນີ້ລົບໄປ ເມື່ອກີ້ລົບໄປ ເອີ້ນວ່າລົບໄປຫ້າຫຼຽນເນາະ. ແຕ່ວ່າມາໃນຮອບນີ້ ເອີ້ນວ່າເຮົາຈະມາເຮັດຊາເລັນເນາະ ກະບໍ່ແມ່ນຮອບນີ້ລະ ຮອບເກົ່ານີ້ແຫຼະ ມາແກ້ມືເນາະ ວ່າຂ້ອຍກັບລີດເດີຕຸດຊີ ຫຼືວ່າຄິມມອງຮີຫັ້ນ ຊິມາປ່ຽນ ດຽວວິເຄາະໃນງົບສີ່ຫຼຽນເນາະ. ໂອເຄ. ແລ້ວຜູ້ໃດທີ່ພ້ອມຮັບຄວາມສ່ຽງເນາະ ກະສາມາດຕາມ ຫຼືວ່າສວນຈຸຂ້ອຍໄດ້ເນາະ. ພ້ອມສະເໝີ. ພ້ອມສະເໝີ. ພ້ອມແລ້ວມາ. ເຄີຍເທຣດບວກດ້ວຍຕົວເອງ ກະບາງທີສີ່ຫ້າຮອບປ່ຽນກະມີ ບາງທີກະລົບສີ່ຫ້າຮອບປ່ຽນກະມີ. ແຕ່ວ່າສ້າງລະບຽບວິໄນໃຫ້ຕົວເອງເຄັ່ງຄັດເນາະ. ຄັນວ່າເຂົ້າໄປປຸບນີ້ ເທຣດສາມໄມ້ເສຍ ສາມໄມ້ຕິດ ແລ້ວເອີ້ນວ່າເຊົາກ່ອນໃນຮອບນັ້ນ ເພາະວ່າມັນເປັນການເຊຟວ່າບໍ່ໃຫ້ເຮົາເສຍຫຼາຍກວ່ານັ້ນ. ມານີ້ຂ້ອຍຂໍວິເຄາະກ່ອນ. ເອີ້ນວ່າລີດເດີຕຸດຊີເນາະ ວິເຄາະກ່ອນຕົວນີ້. ເບິ່ງດູ ໂອ້ ລາຄາ ແຕ່ວ່າລາຄາຕ່ຳສຸດນີ້ທຸກຄົນຈະສັງເກດເນາະ ຕົວນີ້ລາຄາຕ່ຳສຸດຢູ່ທີ່ 17,148 ແຕ່ວ່າກຣາຟມັນຍັງຢູ່ໂຊນເທິງຢູ່ ຕົວນີ້ມັນຍັງແລ່ນຢູ່ແຖວໂຊນເທິງ. ເພາະສະນັ້ນຄືໄມ້ນີ້ນີ້ແນ່ນອນທຸກຄົນ ຂ້ອຍເຊື່ອວ່າທຸກຄົນຮູ້ຢູ່ແລ້ວວ່າຂ້ອຍເຈັດນັ້ນເລີຍເນາະ ຂ້ອຍຈະຊື້ຢູ່ແລ້ວ. ແມ່ນແລ້ວ. ໃນແທ່ງ ເພາະມັນລົງມາສາມແທ່ງແລ້ວ. ໂອ້ໂຫ ແຮ່ງລົງຍາວ ແຮ່ງມີໂອກາດ ມີໂອກາດລົງແດງຕິ ມີໂອກາດຂຶ້ນຂຽວ. ກະລອງມາເບິ່ງເນາະ ຕອນນີ້ຈຶ່ງຢູ່ທີ່ຂຽວແລ້ວທຸກຄົນ ມາເບິ່ງວ່າວິສຸດທ້າຍແລ້ວ ຊິສາມາດນິ່ງໄດ້ເປັນສີຂຽວຮອດວິສຸດທ້າຍຫຼືບໍ່ ຫຼືມັນຊິເຊືອດແບບນິ່ມໆ ຫຼືມັນຊິເຊືອດແບບນີ້ເມື່ອກີ້ນະທຸກຄົນເນາະ. ໂອ້ຍ ຢ່ານະ ຢ່ານະ ຢ່າວິ ຢ່າ ຢ່າວິ ຢ່າ ດີດຂຶ້ນໄດ້ໄໝ ດີດຂຶ້ນໄດ້ໄໝ ດີດໄດ້ໄໝ ເບຣກ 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 ເບຣກ. ມັນຈະເປັນໄປໄດ້ໄໝ ຈະເປັນໄປໄດ້ໄໝ ມັນເປັນໄດ້ຢູ່ແລ້ວ. ຈະກ້າວເຂົ້າສູ່ໄມ້ທີສອງຂອງລີດເດີຄິມມອງຮີເນາະທຸກຄົນເນາະ. ເອີ້ນວ່າຄິມມອງຮີນີ້ຂ້ອຍບໍ່ຖະໜັດປາກປານໃດເນາະ ຂໍເອີ້ນລີດເດີຕຸດຊີຊະທຸກຄົນ. ມານີ້ລໍຖ້າໄປກ່ອນ ບໍ່ຟ້າວ ລໍຖ້າເນາະ ຂ້ອຍກຳລັງລໍຖ້າຢູ່ ເພາະວ່າທີ່ຈິງກັນ ໂອ້ ຄັນໄປໄມ້ນີ້ເສຍດາຍເດ້. ລົງມາຊະ ລົງມາຊະ ຂ້ອຍຈຶ່ງບໍ່ກິນແໜງ. ໂອ້ຍ ຄົນທີ່ຊື້ດິຊິ ເນາະ ຄົນທີ່ຊື້ດິຊະເນາະ. ມັນອອກຕາມທີ່ມັນເປັນໄປຊະ. ເບິ່ງແທ່ງນີ້ແຫຼະ ເບິ່ງແທ່ງນີ້ແຫຼະ ແນ່ນອນວ່າຊ່ວງນີ້ມັນເປັນຂາລົງທຸກຄົນ ເພາະສະນັ້ນລະ ຄັນວ່າຂຶ້ນຂຽວອີກແທ່ງໜຶ່ງ ຂ້ອຍດັກຂາຍ ກຽມຊິດັກຂາຍ. ຄັນຍັງລົງແດງຂ້ອຍກະແນ່ນອນຢູ່ແລ້ວ ຂ້ອຍກະຊິຂາຍ ຂ້ອຍຊິຊື້. ຕອນນີ້ລາຄາເນາະ ມັນເລີ່ມລົງມາຢູ່ ເອີ້ນວ່າໃກ້ກັບອັນລາຄາຕ່ຳສຸດຂອງມັນລະ. ໂອເຄ ໄມ້ນີ້ຂ້ອຍຈະຊື້. ເຢ້ ໄປແລ້ວ 1.95 ຫຼຽນ 1.95 ຫຼຽນ ລີດເດີຕຸດຊີນັ້ນເອງ. ທົບທຶນທົບກຳໄລເນາະ. ລອງເບິ່ງວ່າໄມ້ທີສອງຂອງລາວ ລາວຊິສາມາດວິເຄາະຖືກຫຼືບໍ່ເນາະ. ກໍມັນຟ້ຽວອະ ອີພໍ່ອີແມ່ເອີຍ ລູກຂໍ. ໂອ້ຍ ຈະເປັນ ຈັ່ງແມ່ນ ເອີ້ນວ່າຊະນະແຕ່ໄມ້ດຽວເນາະທຸກຄົນເນາະ. ເອີ້ນວ່າບໍ່ມີຄວາມໝາຍເນາະທຸກຄົນ ໃນການເທຣດແບບທົບທຶນທົບກຳໄລເນາະ. ຄັນວ່າສອງໄມ້ຕິດ ເຮົາຕັ້ງເປົ້າໄວ້ ຄັນວ່າຊະນະແຕ່ໄມ້ດຽວ ເອີ້ນວ່າບໍ່ເຫັນກຳໄລເນາະທຸກຄົນ ຍັງຂາດທຶນຢູ່ ຂາດທຶນຫຼຽນໜຶ່ງເນາະ. ແບບບໍ່ລັງເລແລ້ວເນາະທຸກຄົນເນາະ ຂ້ອຍຊິຂາຍທຸກຄົນໃນແທ່ງນີ້. ເອີ້ນວ່າມັນມີແນວໂນ້ມທີ່ຊິລົງຫຼາຍກວ່າທຸກຄົນ. ເອີ້ນວ່າບິດຄອຍມັນຂຶ້ນມາສູງແລ້ວ ຈຸດສູງສຸດມັນຢູ່ທີ່ 17,172 ແລ້ວ ມັນມາແຕະລາຄາສູງສຸດ. ເຈົ້າບໍ່ຄິດວ່າມັນຊິຍໍໂຕຂຶ້ນເປັນຂຽວເລີຍຫວາ? ໄມ່ຄ່ະ ໄມ່ຄ່ະ ມັນລົງສາມແທ່ງແລ້ວໃດ໋. ແຄດເທີລີນ ຍິງມັນ ໄດ້ຄ່ະ ລົງໄປແລ້ວ. ເຈົ້າບໍ່ຄິດວ່າມັນຊິບໍ່ຍໍຂຶ້ນເລີຍຫວາ? ໄມ່ຄ່ະ ດິฉัນເຊື່ອແບບນີ້ນະຄະ ຄຸນແມ່ຂາ. ອ້າຍ ທະລຸແລ້ວ. ນິ່ງໄວ້ ນິ່ງໄວ້ລູກ. ສາມ ສອງ ໜຶ່ງ ອາເຄີຍ ອາເຄີຍ. ເອີ້ນວ່າຊະນະໄມ້ໜຶ່ງແລ້ວເນາະຂ້ອຍເນາະ. ສາມາດວິເຄາະຊະນະໄມ້ແລກເນາະ. ກ້າວມາສູ່ໄມ້ທີສອງຂອງຂ້ອຍເນາະ. ມາເບິ່ງວ່າໄມ້ທີສອງຂ້ອຍຊິສາມາດວິເຄາະຖືກຫຼືບໍ່ເນາະທຸກຄົນເນາະ. ແນ່ນອນລະທຸກຄົນ ເອີ້ນວ່າທຳມະຊາດຂອງກຣາຟເນາະ ມັນລົງມາຢູ່ຈຸດຕ່ຳສຸດ ແລ້ວເອີ້ນວ່າກໍຈະປັບໂຕເປັນໄຊເວເນາະ ຫຼືວ່າກໍຊິປັບໂຕເປັນຂາຂຶ້ນ. ເອີ້ນວ່າແທ່ງນີ້ຂ້ອຍຊິຊື້ໄປທຸກຄົນ. ເອີ້ນວ່າຊື້ໄປແລ້ວເນາະ 1.95 ຫຼຽນທຸກຄົນ. ກໍລອງມາເບິ່ງວ່າວິສຸດທ້າຍຈະຂຶ້ນເປັນສີຂຽວໄດ້ຫຼືບໍ່. ອ້າວ ຂຶ້ນໄປແລ້ວ. ວ້າວ ວ້າວ ເຢ້ ເຢ້. ໂອ້ ເຢ້ ເຢ້ ແທັກເລີຍ ແທັກເລີຍ ແທັກເລີຍ. ຢ່າເຮັດນຳເມື່ອກີ້ເດີ ແທັກ ແທັກ. ແທ່ງນີ້ເນາະ ເອີ້ນວ່າແບບເປີດໂຕມາລະທະລຸຂຶ້ນມາພີ້ ເອີ້ນວ່າດີເຈີແທ້ວ່າທຸກຄົນ. ແຕ່ກົດລົງແບບ 1000% ແທ່ງນີ້ ເຈັບແຮງແທ່ງນີ້ນະ. ເປັນແທ່ງໄມ້ທີສາມຂອງຂ້ອຍເນາະ. ເຈັບແລ້ວຈຳ ເຂົາວ່າຄົນ ເຢ້. ເອີ້ນວ່າຂ້ອຍຊະນະໄດ້ສອງໄມ້ຕິດເນາະທຸກຄົນເນາະ. ກຳໄລຢູ່ທີ່ 1.81 ແລ້ວຊິມາປ່ຽນເປັນລີດເດີຕຸດຊີເນາະທຸກຄົນເນາະ. ທຸກຄົນສັງເກດເດີ ຄັນວ່າກໍລະນີວ່າແທ່ງນີ້ເນາະ ຍັງເປັນສີແດງນີ້ ຊື້ມີໂອກາດຢູ່ທີ່ 65% ສ່ວນເຫຼືອນັ້ນລະແມ່ນເຫດການບໍ່ຄາດຄິດເນາະ. ແຕ່ວ່າຕາມທີ່ຂ້ອຍເຄີຍເຫັນ ມັນຈະຂຶ້ນໄປຕໍ່ອີກແທ່ງໜຶ່ງ ມັນຈະເປັນໄຊເວ ຂ້ອຍຈະຊື້. ເຫຼືອນັ້ນກະແລ້ວແຕ່. ລະກັນນະຈ໊ະ. ກໍລອງມາເບິ່ງເນາະ ວິສຸດທ້າຍມັນຈະຢູ່ເປັນສີຂຽວຫຼືສີແດງເນາະ. ມາເບິ່ງວ່າແມ່ນຝັ່ງໃດຊິລົ້ມມວຍເນາະທຸກຄົນເນາະ. ນ້ຳມັນໜ້າແຮງ ປັບເງິນໄວ້ກ່ອນເລີຍ. ຕອນນີ້ລົງແດງໄປແລ້ວ. ກົດຂຶ້ນຂຽວໄດ້ຫຼືບໍ່? ຂຶ້ນຂຽວໄດ້ຫຼືບໍ່? ວັດ ວັດ ໂອ້ໂຫ ເອີ້ນວ່າຈຸດສີ່ນະທຸກຄົນເນາະ ບໍ່ ສາຍສວນວິນໄປ ສາຍສວນວິນ ເຈີນຳເນາະ ຜູ້ເຫຼືອທີ່ສວນ. ແລ້ວຂ້ອຍຈະໄປໂຕຈຸດປາຍມາເລີຍນະທຸກຄົນເນາະ ເພື່ອຂ້ອຍຈະໄດ້ກຳໄລແບບວ້າວໆເລີຍນະທຸກຄົນ. ສອງໄມ້ເອີ້ນວ່າຂ້ອຍຈະໄດ້ຢູ່ທີ່ 7 ຫຼຽນ ຫຼືວ່າ 6 ຫຼຽນປາຍ. ຂ້ອຍຈະໄປ 1.81 ໃນໄມ້ນີ້. ໄມ້ນີ້ຂ້ອຍຊິຂາຍເນາະທຸກຄົນ. ເຈົ້າຄືບໍ່ຊື້? ໂອ້ໂຫ ຂ້ອຍອອກສວນ ຂ້ອຍອອກສວນເຈົ້າເດ້. ເຈົ້າຄືບໍ່ຊື້? ແລ້ວຂ້ອຍຂາຍໄປ 1.8 ຫຼຽນແລ້ວເນາະທຸກຄົນເນາະ. ໄມ້ ຊັ້ນບໍ່ເຊື່ອດອກ ແຮງຊື້ ມັນຂຶ້ນໄປເຍາະເຍີ້ຍຊື່ໆເນາະທຸກຄົນເນາະ. ວ່າໃນທີ່ສຸດເນາະ ຂ້ອຍເຫັນກາບອະນາຄົດແລ້ວ ວິສຸດທ້າຍແລ້ວມັນຈະລົງແດງຢ່າງສະຫງ່າຜ່າເຜີຍເລີຍທຸກຄົນ. ຄັນເມື່ອກີ້ຂ້ອຍຖ່າຍແທ່ງໜຶ່ງ ລາວມາຊື້ໄມ້ນີ້ ໂອເຄເລີຍ ຢ້ຽມ. ເອີຍ ຢ່າພູດແບບນັ້ນ. ໂອ້ໂຫ ໂອເຄ ຂຽວ ແບບນິ້ມໆເລີຍເນາະທຸກຄົນເນາະ. ເອົາເນາະ ຂ້ອຍວິເຄາະພາດໄປ. ໂອ້ໂຫ ມາເປັນທີ່ຂອງຕຸດສີ່ເນາະທຸກຄົນ. ມາເລີ່ມຕົ້ນໃໝ່. ຂ້ອຍສວນເດີຕາມກີ້. ຜູ້ເລີສວນກະຍິນດີນຳ. ຂ້ອຍສວນ ຂ້ອຍໝັ້ນໃຈ ຂ້ອຍສວນມາສອງໄມ້ແລ້ວ. ຄັນຊິຕາມຊິສວນບໍ່ວ່າດຽວເນາະ ອັນນີ້ເນາະ ເອີ້ນວ່າເປັນຄວາມໝັ້ນໃຈເນາະ ແລ້ວກະ ແມ່ນ ເປັນ ໄມ້ນີ້ຂ້ອຍຈະ ສັນຊາດຕະຍານ ຊື້ ສັນຊາດຕະຍານ ຊື້ອີກ ເພາະເມື່ອກີ້ແຮງຂາຍ ແມ່ນແຮງຊື້ ມັນກະພິສູດດ້ວຍເຫດເນາະ. ປັບເງິນແມ່ນ ມັນໜ້ານະ. ເອົາ ມັນໜ້າ ມັນໜ້າ ໄມ້ນີ້ເລີຍກະໄດ້ລະ. ເຢັດ ວ້າວ ເຢັດ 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 ເຢັດ. ມື້ນີ້ຜູ້ເລີສວນນີ້ເສຍເຈີເດີ ມື້ນີ້ເດີ. ເຢ້. ລະກ້າວເຂົ້າມາສູ່ໄມ້ທີສອງເນາະທຸກຄົນເນາະ ຂອງລີເດີຕຸດສີ່ເນາະ. ລອງມາເບິ່ງວ່າຊິວິເຄາະໄດ້ຫຼືບໍ່ໃນແທ່ງນີ້. ໂອເຄ ເບິ່ງ ຕອນນີ້ນີ້ຈະສັງເກດເນາະວ່າແທ່ງນີ້ນີ້ ຄັນວ່າເຮົາເບິ່ງແທ່ງຕໍ່ແທ່ງນີ້ ກໍຄືແທ່ງນີ້ນີ້ແຮງຂາຍຍັງໜ້ອຍຢູ່ ແຮງຂາຍຍັງໜ້ອຍ ເພາະມັນກົດລົງແຕ່ໜ້ອຍດຽວ. ເພາະສະນັ້ນໄມ້ນີ້ຂ້ອຍຈະຊື້ໄປຕໍ່ ເພາະຂະໜາດມັນລົງມາຫຍໍ້ໂຕ ມັນຍັງບໍ່ທຽບເທົ່າກັບແທ່ງເມື່ອກີ້ເລີຍທຸກຄົນ. ເພາະສະນັ້ນໄມ້ນີ້ຂ້ອຍກໍເລີຍວ່າ ແທນທີ່ຊິຂາຍ ຂ້ອຍມັກຊິຊື້ເນາະ ກະລອງເບິ່ງບາດນີ້ ລອງເບິ່ງ ລອງເບິ່ງ. ຕາມແລ້ວເດີ ຕາມມາໄມ້ນີ້ ຕາມເນາະ. ໂອ້ໂຫ ກາບສູ້ຊີວິດ ກາບສູ້ຊີວິດ ຊີວິດສູ້ກັບແລ້ວ. ໂອ້ໂຫ ຖືກຊີວິດສູ້ກັບເນາະ ໂອເຄ. ໂອ້ໂຫ ເຫຼືອອີກແຕ່ສອງໄມ້. ເອົາເລີຍວ່າມື້ນີ້ວິເຄາະກາບ ຈະເປັນທີ່ຂອງຂ້ອຍເນາະ ລີເດີຊູຊີເນາະທຸກຄົນເນາະ. ລອງມາເບິ່ງ ຂ້ອຍຊິກອບກູ້ມາເອງ ໂຕທີ່ເສຍໄປເມື່ອກີ້ ຫັ້ນແຫຼະ ຫັ້ນແຫຼະ. ຄູນເງິນແທ້ໜ້າຈະເວີກກວ່າ ດຽວເຮົາຕ້ອງໄດ້ເຮັດອະໄລ. ດຽວ ໄມ້ນີ້ຂ້ອຍຊິຊື້ເນາະ ໄມ້ນີ້ເນາະ ຂອງຄົນແດງແລ້ວກັນ. ເອີ້ນວ່າແຮງຊື້ມາຫຼາຍແລ້ວທຸກຄົນ ຂ້ອຍກໍຕີກອບລາຄາຢູ່ໃນເຈີຂອງຂ້ອຍລຽບຮ້ອຍທຸກຄົນ. ເອີ້ນວ່າມັນທະລຸກອບລາຄາໂຕທີ່ຂ້ອຍຕີໄວ້ແລ້ວເນາະ. ແທ່ງນີ້ຕາມເດີ. ໂອ້ຍ ຄັນເຜີກ້າຂາຍນີ້ຂ້ອຍກໍຍອມຮັບເລີຍ ມັກຂາຍອີ່ຫຼີ ມັກຂາຍອີ່ຫຼີ ຄັນເຜີກ້າຂາຍນີ້. ຍັງ 9 ວິສຸດທ້າຍ ນິ່ງໄດ້ບໍ່? ນິ່ງກ່ອນ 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 ສີ່ ສາມ ສອງ ຢູ່ຕໍ່ເລີຍໄດ້ໄໝ? ສວຍ ສວຍ ໂອເຄ. ໂອ້ຍ ຕາຍແລ້ວ ໂອ້ໂຫ ລົງໃນຊ່ວງ 5 ວິ ກາບຄູ່ເວີຍ ອັນນີ້ນະ. ມາຫັກຫຼ່ຽມແບບນີ້ໄດ້ໄງ? ແຂ່ງຂັນ ມາ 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 ບໍ່ໄດ້ໄມ້ນີ້ກໍຕ້ອງໄມ້ນີ້ແລ້ວລະ. ວ່າຍັງໂອກາດສຸດທ້າຍນະທຸກຄົນ ໂອກາດສຸດທ້າຍ 1 ຫຼຽນ. ໄມ້ນີ້ກໍຈະລໍຖ້າໄປກ່ອນ. ໂອ້ ດຽວໆ ໄປເລີຍກໍໄດ້ ໄປເລີຍກໍໄດ້ ໄມ້ນີ້ກໍຈະຂາຍ. ເກັ່ງກໍຂຶ້ນໄປຕໍ່ໂລດ. ຢ່າທ້າທາຍອຳນາດມືດ. ທ້າທາຍນະ ກ້າທ້າທາຍນະ ມັນໝົດແລ້ວນະ ແຮງຊື້ນະ ໝົດໃນແທ່ງເມື່ອກີ້ແລ້ວ. ໂອ້ ໂອ້ຍ ໂອ້ໂຫ ໂອ້ຍ ເປັນພາກວິນຍານຈັດໆ. ໂອ້ໂຫ ເປັນແທ່ງວິນຍານນະທຸກຄົນເນາະ. ໂອ້ ສຽວໄສ້ເລີຍ. ເຮີ້ຍ ວັດ ມັນກໍມາຈຶງຢູ່ນີ້ນີ້ ທາງໄດ້ບໍ່? ທາງຂຽວໄດ້ບໍ່? ໂອ້ ສວຍ ຂາດທຶນໄປອີກ ຂາດທຶນໄປອີກ. ມາ ມາ 16 ຫຼຽນ ເທຣດຜູ້ລະສອງໄມ້ຄືເກົ່າ ຄູນເງິນບາດນີ້ ເອົາຄືນກ່ອນ. ມາ ສ່ຽງໄດ້ ສ່ຽງໄດ້ ສ່ຽງໄດ້. ຄູນເງິນບໍ່ເກີນສີ່ໄມ້ເນາະ. ເອີ້ນວ່າໃນຮອບນີ້ເນາະ ຊິເອົາມາແກ້ມືອີກ 16 ຫຼຽນ ຊິເທຣດແບບລັກສະນະເມີເນາະ ເອີ້ນວ່າ ຄູນເງິນລະບາດນີ້ ລັກສະນະການຄູນເງິນ. ກໍລອງມາເບິ່ງ ຄັນວ່າຮອບນີ້ບໍ່ສາມາດກອບກູ້ມາໄດ້ ກໍເອີ້ນວ່າຈະພັກໄປເນາະ ໃນຊ່ວງນີ້ເນາະ ໃນຊ່ວງເຊົ້ານີ້ ໃນຮອບນີ້. ໄມ້ນີ້ຂາຍເນາະ ໄມ້ນີ້ເນາະ ຂາຍເນາະ ເຊີນໃຫ້ມັນຂຶ້ນ. ຖືກເຈີລະຂາຍ. ເຢ 16 ຫຼຽນ ປັ້ນເປັນປະມານ 21 ແລ້ວກະຈຶ່ງເອົາອັນໂຕທີ່ກຳໄລເນາະ ກໍຄືວ່າແຕ່ໄດ້ກຳໄລຮອບນີ້ 5 ຫຼຽນກັບຄືນມາແລ້ວ ເອົາກຳໄລມາປັ້ນແບບເທຣດເດີນເທື່ອລະໜຶ່ງອີກ. ຄືການເທຣດຄູນເງິນເນາະ ທຸກຄົນຈະສັງເກດບໍ່ ເອເລີວ່າຂ້ອຍຈຶ່ງບໍ່ຄູນເງິນຕະຫຼອດ ເອເລີຂ້ອຍຈຶ່ງເລືອກທີ່ຈະທົບທຶນທົບກຳໄລແບບນີ້ເນາະ ເພາະວ່າໜຶ່ງ ມັນໃຊ້ງົບໜ້ອຍ ມັນສ່ຽງໜ້ອຍກວ່າ ເຮົາຄູນເງິນມັນສ່ຽງຫຼາຍ. ເອົາເງິນຫຼາຍມາແລກເງິນໜ້ອຍເນາະ. ແມ່ນ ແຕ່ນີ້ນີ້ ຈຸຂ້ອຍເຮັດແບບສະໄຕໝາຈົນຕອກເນາະ ກໍຄືໝາຈົນຕອກນີ້ກໍຄືແບບວ່າບໍ່ຮູ້ຊິໄປແນວໃດແລ້ວ ກໍຕ້ອງສູ້ໃຫ້ມັນສຸດເນາະ. ອັນນີ້ເອີ້ນວ່າໝາ ສູ້ແບບໝາຈົນຕອກ. ຕອນນີ້ໄມ້ແລກໄດ້ໄປລະ ໂອເຄ ບັດນີ້ກໍຂ້ອຍກໍຈະປ່ຽນໃຫ້ລີດເດີຊຸດສີ່ວິເຄາະ ປ່ຽນດຽວວິເຄາະເອົາ. ໂອເຄ ເລີ່ມໄມ້ນີ້ເນາະ ຂ້ອຍຊິຂາຍນະທຸກຄົນ ຂາຍໄປແລ້ວຢູ່ທີ່ 1 ຫຼຽນ. ຂ້ອຍຕີກອບເປັນໄຊເວລຽບຮ້ອຍທຸກຄົນ. ແນ່ນອນວ່າຖ້າເປັນໄຊເວເນາະ ມັນກໍຈະມີແທ່ງສີຂຽວ ແລ້ວກໍສີແດງສະຫຼັບດຽວໄປ. ແທ່ງນີ້ມີໂອກາດລົງຢູ່. ເອີ້ນວ່າແທ່ງນີ້ເນາະ ແຮງຊື້ກໍມີ ແຕ່ວ່າຂ້ອຍມາສົມທຽບໃສ່ແທ່ງນີ້ເນາະ ເອີ້ນວ່າບໍ່ສູ້ແຮງຂາຍໃນແທ່ງນີ້ ເລືອກຂາຍໄປໃນແທ່ງນີ້. ແລ້ວເວລາທີ່ທຸກຄົນໄປສັງເກດກາຟຢູ່ບາຍແນນເນາະ ທຸກຄົນຈະສັງເກດວ່າເວລາທີ່ມັນຂຶ້ນນະ ມັນຈະຍຶກໄປຍຶກມາ ຂຶ້ນ 50 ລົງ 50 ຫຼືວ່າຂຶ້ນ 40 ລົງ 60 ອາໄລປະມານນີ້ ຊ່ວງທີ່ມັນໄຊເວ. ເອີ້ນວ່າເມື່ອກີ້ມາແບບອັນຫ້າວດອງໆເນາະ ແຕ່ມາຕອນນີ້ເອີ້ນວ່າຈຸຂ້ອຍຊິເທຣດແບບນິ່ມໆ ຊິເອົາກຳໄລມາແບບນິ່ມໆ. ສອງໄມ້ປັນໃຫ້ເປັນ 21 ແລ້ວກໍຈຶ່ງກັບມາເດີນເງິນແບບເກົ່າ. ບັດນີ້ຈະເປັນທີ່ຂ້ອຍວິເຄາະອີກບັດນີ້ ຄືແນ່ນອນວ່າກາຟຕໍ່ຈາກນີ້ແນວເລີຍກໍໄຊເວເນາະ ກໍຄືມັນເຈີວ່າແນວເລີຍມັນກໍໄຊເວ. ເມື່ອມັນໄຊເວແລ້ວ ສົມມຸດມັນລົງມາລະດັບນີ້ແລ້ວ ແນ່ນອນວ່າແທ່ງຕໍ່ໄປມັນຕ້ອງຂຶ້ນ ຂ້ອຍຈະຊື້. ຄັນໄຊເວມັນຈະບໍ່ຂຶ້ນລົງບໍ່ເກີນນີ້ ມັນລົງຕ່ຳສຸດສ່ຳນີ້ ຂຶ້ນສູງສຸດກໍບໍ່ເກີນໂຕເກົ່າທີ່ມັນເຄີຍຂຶ້ນນີ້. ເພາະສະນັ້ນໄມ້ນີ້ຂ້ອຍຊື້ແນວເລີຍ ມັນຂ້ອຍກໍຕີກອບວ່າເປັນໄຊເວ. ເປັນຂຽວແລ້ວ ດີດຂຶ້ນ ອູ້ ອ້າວ ເປັນແທ່ງ ສະເໝີ ເປັນແທ່ງຂາວເນາະ ແທ່ງສະເໝີເນາະ. ບ້າ ບໍ່ເປັນເລີຍ ວິເຄາະຕໍ່ເລີຍ ມັນເປັນແທ່ງຂາວ ແລ້ວເປັນແທ່ງຂາວເມື່ອກີ້ເນາະ. ໂອເຄ ມາເດີ ຕີກອບເລີຍ ຕອນນີ້ຕ່ຳສຸດສ່ຳນີ້ລະ ແຕ່ວ່າດົນ ເກີນນີ້ລະ ດົນໆເຮົາຈັ່ງມາເປັນເທື່ອໜຶ່ງເນາະ ແບບແທ່ງສະເໝີ ແຮງຊື້ແຮງຂາຍສະເໝີ. ຂ້ອຍຈະຊື້ອີກບາດໜຶ່ງ ເພາະວ່າລົງເລີ່ມຫຼາຍແລ້ວ. ສັງເກດເບິ່ງສອງເສັ້ນນີ້ພ້ອມເນາະທຸກຄົນເນາະ ມັນເລີ່ມຊິມາຕັດດຽວແລ້ວ ພໍຕັດດຽວປຸບນີ້ກໍໄດ້ ຢ່າງທີ່ທຸກຄົນເຫັນເນາະ ເມື່ອຕັດດຽວແລ້ວມັນກໍຈະເປັນແບບແທ່ງສະຫຼັບດຽວນີ້ເນາະ. ລອງມາເບິ່ງວ່າຊິເປັນໄປຕາມທີ່ທຸກຄົນວິເຄາະຫຼືບໍ່ ແທ່ງນີ້ຕາມເງິນໂລດ. ມັນຈະເກີນປຸຍມຸຍ ລົງຕໍ່ໄດ້ອີກ ເອົາໄປຕໍ່. ໂອເຄ ໄມ້ນີ້ຈະຄ່ອຍຈະໄປ 2 ຫຼຽນພາດ ແລ້ວເປັນການຄຸມ ພາດໜຶ່ງເປັນໄປສອງ ສີ່ໄປເກົ້າ ງົບ 16 ຫຼຽນ ຕ້ອງໝັ້ນໃຈວ່າບໍ່ພາດເກີນສີ່ໄມ້ ຄືທີ່ຂ້ອຍເທຣດນີ້ບໍ່ເຄີຍພາດສີ່ໄມ້ ແຕ່ຍາມມັນຊິພາດມັນກໍວ່າບໍ່ໄດ້ ມັນເລີຍເກີດຂຶ້ນໄດ້. ແທ່ງນີ້ຂ້ອຍຊິຂາຍນະທຸກຄົນ ຫຼືວ່າຍັງຊິຂາຍຢູ່ຄືເກົ່າ ເພາະວ່າຂ້ອຍເບິ່ງຈາກລັກສະນະກາຟແລ້ວ ເອີ້ນວ່າມັນຈະເປັນຂາລົງຫຼາຍກວ່າ ເອີ້ນວ່າເປັນໄຊເວຂາລົງ ແນ່ນອນວ່າມັນມາພັກໂຕແທ່ງໜຶ່ງ ມັນຈະລົງໄປຕໍ່ນະທຸກຄົນ. ໂດຍທີ່ຊື້ເມື່ອກີ້ກໍແບບຫວັງພັກໂຕໃນແທ່ງນີ້ ພັກໂຕ ພັກໂຕໃນແທ່ງແບບອັນລໍຖ້ານະທຸກຄົນ ແຕ່ມັນກໍມີແນວໂນ້ມທີ່ຈະລົງໄປຕໍ່. ນິ່ງໄວ້ ນິ່ງໄວ້ ນີ້ລົງ ໂອ້ຍ ໂອ້ໂຫ ແບບເຈັບແບບນິ່ມໆ ໜ້ອຍດຽວກັບເປັນແທ່ງນ້ອຍໆເນາະ. ຄືແທ່ງເມື່ອກີ້ມັນກໍຢືນຢັນວ່າມັນເລີ່ມ ມັນແລ່ນຄືເກົ່າ ກໍຄືແລ່ນແບບທາງກົດ ເພາະສະນັ້ນແນ່ນອນ ເຮົາກໍຈະຊື້ ເຮົາລົງຕ້ອງໃຊ້ເງິນຊື້. ແລ້ວເປັນໄມ້ທີສາມເນາະທຸກຄົນເນາະ. ເອົາວ່າ ແກ້ໄປນີ້ ແຕ່ວ່າຍັງເຫຼືອໂອກາດສຸດທ້າຍເນາະທຸກຄົນເນາະ ໃນຮອບນີ້ ກໍລອງມາເບິ່ງວ່າຂ້ອຍຊິສາມາດວິເຄາະຖືກຫຼືບໍ່. ຄັນໄດ້ຮອບນີ້ວ່າໄດ້ທັງທຶນໄດ້ທັງກຳໄລ ໄດ້ກຳໄລມາ 5 ຫຼຽນ. ແລ້ວໄມ້ນີ້ຂ້ອຍຊິຊື້ເນາະທຸກຄົນເນາະ. ແນ່ນອນວ່າມັນຊິບໍ່ລົງເກີນລາຄາໂຕນີ້ເນາະ ໃນຊ່ວງນີ້. ລອງມາເບິ່ງເນາະວ່າວິສຸດທ້າຍຊິເປັນຂຽວໄດ້ຫຼືບໍ່. 10 ຫຼຽນເນາະ ໄມ້ນີ້ 10.9 ຫຼຽນ. ຂຶ້ນໄປກ່ອນ ຂຶ້ນໄປ ດີດຂຶ້ນ ດີດຂຶ້ນ. ເຮີ້ຍ ສີ່ໄມ້ ສີ່ໄມ້. ໂອ້ໂຫ ຈີດເລີຍວ່າພາດໄປສີ່ໄມ້ທຸກຄົນ ໃນການຄູນເງິນກໍເອີ້ນວ່າພາດໄປສີ່ໄມ້. ແຕ່ເລືອດນັກສູ້ຍັງພຸ່ງແຮງຢູ່. ອໍ ມີ 16 ຫຼຽນ ມາ. ເອີ້ນວ່າຊິໃຫ້ເປັນໂອກາດສຸດທ້າຍໃນຮອບນີ້ເນາະທຸກຄົນເນາະ. ຄ່ອຍໆປັນໄປ ອັນນີ້ໄດ້ແລ້ວກໍທົບຂຶ້ນໄປເລີຍ ໄດ້ມາເລີຍແລ້ວທົບຂຶ້ນໄປເລີຍ ຄັນເສຍຈຶ່ງເລີ່ມ. ແລ້ວຊິມາງັດເບິ່ງ ງັດເບິ່ງຮອບນີ້ ແກ້ໂຕເງິນວ່າມັນເປັນຕົກຢູ່ໃນສະຖານະການທີ່ລຳບາກ. ຖ້າສົມມຸດວ່າ 16 ຫຼຽນນີ້ຍັງເສຍອີກ ສະແດງວ່າ ໂອ້ໂຫ ຫ້າໄມ້ແລ້ວເນາະ ແດງກວ່າ. ເຂົ້າມາເບິ່ງ ຂ້ອຍຫວັງເພິ່ງໄປແບບແທ່ງມັນຊິພັກໂຕນະທຸກຄົນເນາະ ເພາະສະນັ້ນໃນແທ່ງນີ້ຂ້ອຍຊິຊື້. ກ້າວເຂົ້າມາສູ່ໄມ້ທີສອງແລ້ວທຸກຄົນເນາະ ເຂົ້າອໍເດີໄປຝັ່ງຂຽວ 2 ຫຼຽນ. ເພາະວ່າພາກອັນນີ້ຈຶ່ງໄປສອງ ຈຶ່ງໄດ້ກັບ 1.95 ອ້າວ ນີ້ແຫຼະການເທຣດທຸກຄົນ. ອັນນີ້ເອີ້ນວ່າເທຣດທົບທຶນ ທົບກຳໄລ ປະສົມກັບການຄູນເງິນ. ເອີ້ນວ່າເປັນແທ່ງສະເໝີອີກແລ້ວທຸກຄົນ. ໂອ້ໂຫ ໃນຮອບນີ້ເປັນແທ່ງສະເໝີສອງເທື່ອ. ເຮີ້ຍ ສັນເລີ່ມລະແວງແລ້ວນະຈອດ. ໄປ 1.95 ອີກເນາະ ໄມ້ນີ້ອອກແທ່ງຂາວວ່າຊັ້ນ. ແທ່ງຂາວແລ້ວ ແນ່ນອນຢູ່ແລ້ວ. ແລ້ວມັນຈະໄປຕໍ່ ແນ່ນອນຢູ່ແລ້ວ ມັນບໍ່ລົງຕໍ່ໄດ້ລະ. ແທ່ງນີ້ມັນບໍ່ລົງຕໍ່ໄດ້ລະ ຂ້ອຍຊື້ ນັ້ນເລີຍກໍລົງຕໍ່ບໍ່ໄດ້ລະ. ບັດນີ້ມັນຊິປັບໂຕຂຶ້ນລະບັດນີ້. ສັງເກດເບິ່ງແພັດເທີນທີ່ມັນເຄີຍອອກມາເນາະທຸກຄົນເນາະ. ເວລາມັນເປັນແທ່ງຂາວປຸບແລ້ວ ມັນແທ່ງລໍຖ້າ ມັນເປັນແທ່ງແດງ ແລ້ວມັນລົງແດງຕໍ່. ອັນນີ້ທຸກຄົນກໍຄືດຽວເນາະທຸກຄົນເນາະ. ເອີ້ນວ່າສັງເກດເປັນແທ່ງຂາວປຸບ ແທ່ງລໍຖ້າເນາະ ມັນເປັນສີຂຽວ ເຮົາກໍເລີຍຕາມຂຽວໄປເນາະ. ເວລາໄປ 3.8 3.8 ໄປເລີຍ 3.8 ແລ້ວສູ້ລະພາດມານີ້ກໍຈຶ່ງມາຄູນສອງອີກ. ອັນນີ້ແຫຼະສູ້ແບບໝາຈົນຕອກທຸກຄົນ ຂ້ອຍບໍ່ມີທາງເລືອກແລ້ວ ຈຶ່ງມາເດີນແບບ ອັນນ່າ ຄ່ອຍໆຄູນໄປ ມັນກ່ອນຈະໄດ້ກຳໄລ 16 ຫຼຽນ ມັນບໍ່ງ່າຍ. ເພາະສະນັ້ນເຮັດແນວນີ້ເລີຍມັນງ່າຍສຸດ. ເອົາໄປ ໄປ. ອັນນີ້ຂ້ອຍຊິຊື້ເນາະ ຊື້ແບບບໍ່ລັງເລ. ແຮ່ງມັນຫຍໍ້ໂຕລົງມາແຮ່ງດີ ແຮ່ງມີໂອກາດ. ບັດນີ້ສົມມຸດວ່າໄມ້ນີ້ພາດ ຂ້ອຍກໍໄປແຕ່ສອງ ຄັນໄດ້ກັບມາກໍຈະເປັນທຶນຄືເກົ່າ. ບັດນີ້ ບັດນີ້ໄປສອງເນາະ ບັດນີ້ຄືເກົ່າ ທີ່ໄດ້ກັບມາທຶນຄືເກົ່າ. ບັດນີ້ຊື້ອີກຈ້າ ຊື້ອີກເລີຍຈ້າ 2 ຫຼຽນຈ້າ. ອຸ້ຍ ໂອ້ຍ ແທັກ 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 ເອີ ເຮີ້ຍ ຫົວແຫ້ງ ຫົວແຫ້ງ. ມັນໄປເທົ່າໃດ? ໄປ 1.95 ເອີ 1.95 ຈຸດ 85. ຊື້ເນາະແທ່ງນີ້ເນາະ. ໂອ້ ຕັ້ງແຕ່ເທຣດມານີ້ ບອກໄດ້ເລີຍວ່າແຕ່ກ່ອນນີ້ເປີດຮ້ານຂາຍຄຳ ປັງ ເທຣດມາຈົນຮອດປານນີ້ນີ້ກະເອີ້ນວ່າມີຮ້ານຂາຍໝາກກ້ວຍເປັນຂອງຕົວເອງ. ເລີ່ມຕົ້ນຈາກຮ້ານຂາຍຄຳ ມີຮ້ານຂາຍ ໂອ້ຍ ນີ້ກໍໄປສົ່ງ ຄືນມາ ໄດ້ຕົວນັ້ນຄືນມາ ແລ້ວກໍໄປຕົວປາຍມັນຄືເກົ່າ. ໃສ່ໄປແລ້ວ ມັນຄືເອງ ກໍມາດິຄັບ. ຖ້າມັນລົງນະ ຖ້າເລີຍ ລົງແມ່ ລົງມາແມ່ ລົງມາຫຼາຍໆແມ່ ລົງມານີ້ ລົງມາແມ່. ອຸ້ຍ ລົງແລ້ວເນາະ. ທັນ ໄປທີ່ 2 ຫຼຽນເນາະທຸກຄົນເນາະ. ຖ້າເຮົາພາດມານີ້ ເຮົາກໍຊິໄປ 4 ຫຼຽນ. ພາດມາແລ້ວ ເຮົາຈະໄປ 4 ຫຼຽນມານີ້ນະ. ເພາະວ່າມັນຊິຂຶ້ນໄປຕໍ່ໄດ້ບໍ່ ຫຼືວ່າຊິລົງໄປຕໍ່ໄດ້? ຖ້າເປັນແທ່ງຂຽວນີ້ ກູຊິຂາຍ. ຖ້າເປັນແທ່ງຂຽວນີ້ ຂ້ອຍຊິຂາຍນະທຸກຄົນເນາະ. ເອີ ຕີກອບເປັນໄຊເວເນາະ. ໃນ 20 ວິມັນກໍຍັງລົງໄດ້ຢູ່. ຈອດ ນີ້ໄມ້ສຸດທ້າຍຂອງເຮົານະຈອດ. ຖ້າໄມ້ນີ້ເຮົາໄມ່ໄດ້ແລ້ວກໍ ເຮົາຂາດທຶນເປັນລ້ານນະຈອດ. ປາໄປຫຼັງເລີຍ. ເຮີ້ຍ ໂອ້ຍ ຄັນໄມ້ນີ້ຍັງພາດ ຂາດທຶນເປັນລ້ານ ຂ້ອຍບອກເລີຍ ໃນຮອບນີ້ນະ. ໂອ້ໂຫ ບໍ່ໄດ້ ບໍ່ໄດ້ນະ ພາດສາມໄມ້ແລ້ວ. ຊື້ມີໂອກາດ 60% ຂາຍມີໂອກາດ 40 ເລືອກຝັ່ງເລີຍ. ໄປ ໄປກວດເຮືອນ. ເອົາ ໄປກວດເຮືອນບາດນີ້ນະ ໄປກວດເຮືອນກວດຊານ ລ້າງຖ້ວຍລ້າງບ່ວງ ເຮືອ ເຈີຕະຫຼອດ. ຕ້ອງເອົາມວຍເພງມາຊ່ອຍແລ້ວລະ. ໂດ ເລ ມີ ຟາ ຮ້ອງສຽງສູງແລ້ວມັນຈະຂຶ້ນສູງ. ມີ ອຸ້ຍ ດຽວເບິ່ງ ເມື່ອກີ້ອັນຂາດທຶນຮອດວິດເທົ່າໃດ? 5 ຫຼຽນ 5 ຫຼຽນ 35 ອຸ້ຍ ຮອດລ້ານບໍ່? ເທື່ອ ປະມານ 4 ຫຼຽນເທື່ອໜຶ່ງ 21 ເອີຍ 20 ເປັນ 41. ດຽວນີ້ເທົ່າໃດວະ ລາຄາຫຼຽນ 17,800 ວະ. ເອີຍ ຂາດທຶນ 600,000 ປາຍ. ໂອ້ ເປັນໄລ ຮະ ເປັນເລີຍ ແຕ່ລະມື້ເນາະ ຫຍັງກໍຈະບໍ່ໄດ້ລົງ. ເອີ້ນວ່າເທຣດໃນຮອບນີ້ເນາະທຸກຄົນເນາະ ບໍ່ສາມາດດຶງກູ້ຄືນ ຄືນມາ ແລ້ວກໍບໍ່ສາມາດສ້າງກຳໄລໄດ້ເນາະ. ລ້າງພອດໄປສາມເທື່ອ ສີ່ເທື່ອ ແລ້ວກໍບໍ່ໄດ້ລະ. ເອີ ເຊົາ ເຊົາ ໃນຮອບນີ້ເຊົາກ່ອນນະທຸກຄົນ.